ະສະບາຍດີເນາະ ສະບາຍດີ. ມື້ນີ້ຈະມີແນວດີໆມາແນະນຳໃຫ້ເນາະ ສຳລັບຄົນທີ່ຜົມບາງ ຫຼືວ່າຄິ້ວບາງ ຫຼືວ່າບໍ່ມີຜົມເນາະ ທີ່ຕ້ອງການແບບເພີ່ມຜົມທີ່ໄວ້ໃຫ້ ຈາກຄົນທີ່ຜົມບາງເນາະ ຢາກໃຫ້ມີຜົມທີ່ໜາຂຶ້ນ ແລ້ວສຳລັບຄົນທີ່ບໍ່ມີຜົມເນາະ ທີ່ຕ້ອງການແບບຢາກໃຫ້ມີຜົມ ຫຼືວ່າຄິ້ວທີ່ແບບທຳມະຊາດເງົາງາມເນາະ ແບບໜາແມ່ນຫຍັງເນາະ ເຮົາຈະແນະນຳເນາະ ຄືໂຕນີ້ເນາະ ບາລານເຮັດ ກ່ອງໜຶ່ງຈະສາມາດໃຊ້ໄດ້ເດືອນໜຶ່ງເນາະ ຫຼືວ່າເດືອນປາຍເນາະ. ໂຕນີ້ຈະບໍ່ມີຜົນອັນຕະລາຍອີ່ຫຍັງເນາະ ເພາະວ່າມັນເປັນປອດສານພິດເນາະ ທີ່ເຮັດຈາກທຳມະຊາດເນາະ. ໂຕນີ້ເນາະ ທາງໃນມັນຈະເປັນແບບນີ້ເນາະ ບາລານເຮັດ. ສຳລັບຄົນທີ່ຜົມນ້ອຍເນາະ ຫຼືວ່າຄິ້ວບາງ ຢາກເພີ່ມຄິ້ວ ຫຼືເພີ່ມຜົມ ຫຼືວ່າສຳລັບຄົນທີ່ບໍ່ມີຜົມເນາະ ວິທີໃຊ້ຄືເຮົາຈະແນະນຳໃຊ້ອັນ ມື້ໜຶ່ງສອງເທື່ອເນາະ ຄືໃຊ້ເຊົ້າແລງເນາະ. ວິທີໃຊ້ຄືອັນ ໃຊ້ບາລານເຮັດຂອງເຮົານີ້ເນາະ ຄືຢາປູກຜົມໂຕນີ້ນະ ສີດໃສ່ບໍລິເວນທີ່ຕ້ອງການປູກ ຫຼືວ່າເພີ່ມຜົມຂຶ້ນມາເນາະ ທີ່ຜົມບາງ ຫຼືແມ່ນຫຍັງນີ້ເນາະ ທີ່ຢາກໃຫ້ມັນໜາເນາະ. ວິທີໃຊ້ກໍຄືອັນ ສີດໃສ່ບໍລິເວນທີ່ຜົມບາງຫັ້ນແຫຼະ ສີດໃສ່ແລ້ວເນາະ ແລ້ວກໍນວດປະມານ 2 ຫາ 3 ນາທີເນາະ ແລ້ວກໍບໍ່ຕ້ອງລ້າງເອົາກໍໄດ້ເນາະ ເພາະວ່າໂຕນີ້ມັນບໍ່ມີຜົນອັນຕະລາຍອີ່ຫຍັງເນາະ ປອດໄພເນາະ. ແລ້ວກໍປະໄວ້ເລີຍເນາະ ດຽວເຮົາຈະມາແນະນຳວິທີໃຊ້ຕົວຈິງໃຫ້ເບິ່ງເລີຍເນາະ. ນີ້ເນາະ ມັນຈະເປັນແບບນີ້ເນາະ. ຄືສີດໃສ່ໂລດເນາະ ສີດໃສ່ບ່ອນທີ່ຕ້ອງການປູກເນາະ ຄືສົມມຸດວ່າກາງຫົວຈັ່ງຊີ້ບໍ ຜົມບາງ ສີດໃສ່ເລີຍເນາະ ແລ້ວກໍໃຊ້ມືນີ້ນວດ ນວດໄປໂລດເນາະ. ນວດປະມານ 2 ຫາ 3 ນາທີນີ້ແຫຼະ ນວດໄປໂລດເນາະ. ຄືແຖວໜ້າຜາກຈັ່ງຊີ້ກໍສີດໃສ່ເລີຍເນາະ ສີດໃສ່ເລີຍ ແລ້ວກໍທານວດໜ້ອຍໆເນາະ ນວດໄປໂລດເບົາໆ. ນີ້ກໍສີດໃສ່ເນາະ ແລ້ວກໍນວດ ຄືປະເພດຄິ້ວຈັ່ງຊີ້ ເຮົາກໍເອົານ້ຳຢາແຕະໆໃສ່ເນາະ ແຕະໆຝາດອັນນີ້ເນາະ ສີດໃສ່ໜ້ອຍໜຶ່ງເນາະ ທາເລີຍເນາະ. ໂຕນີ້ກໍທາໄປທາງນີ້ແບບນີ້ເນາະ ໃຫ້ມັນເປັນແບບນີ້ເນາະ. ເປັນຢ່າງນີ້ເນາະ ແລ້ວກໍປະໄວ້ເລີຍເນາະ ປະໃຫ້ມັນແຫ້ງ ແລ້ວມັນຈະຊຶມໄປເອງເນາະ. ແລະ ສຳລັບຄົນທີ່ແບບວ່າບໍ່ຢາກໃສ່ມື ຫຼືວ່າຢ້ານມັນກັດມືຫຍັງກໍເນາະ ແຕ່ວ່າມັນບໍ່ກັດດອກເນາະ ແທ້ຈິງກໍເນາະ. ສຳລັບຄົນທີ່ແບບວ່າບໍ່ຢາກໃສ່ມືຈັ່ງຊີ້ເນາະ ແຕ່ວ່າແນະນຳໃສ່ແປ້ງກໍໄດ້ເນາະ ແປ້ງຄືວ່າແປ້ງແບບ ແປ້ງອ່ອນໆເນາະ ແປ້ງສີຟັນ ຫຼືຫຍັງກໍໄດ້ເນາະ. ເຮົາກໍ ອັນໂຕນີ້ເນາະ ຄືແນະນຳໃສ່ຝາຈັ່ງຊີ້ກໍໄດ້ເນາະ ສີດໃສ່ໂລດເນາະ ສີດຢາໃສ່ໜ້ອຍໜຶ່ງເນາະ ແລ້ວກໍເອົາແປ້ງ ໂຕນີ້ເຮົາບໍ່ມີແປ້ງເນາະ ແຕ່ວ່າຈະແນະນຳໃສ່ແປ້ງສີຟັນເນາະ ຄືວ່າເນື້ອໂຕນີ້ຕ້ອງອ່ອນເນາະ ແລ້ວໃສ່ເນາະ ສີດນ້ຳໜ້ອຍໜຶ່ງເນາະ ແລ້ວກໍທາເນາະ. ເພາະວ່າໂຕນີ້ເຮົາຢາກໃຫ້ທາປະມານ 2 ຫາ 3 ນາທີເນາະ ເພາະວ່າເຮົາຢາກໃຫ້ນ້ຳຢາໂຕນີ້ມັນຊຶມເຂົ້າໂຕຜິວເຮົາເນາະ ຊຶມກັບຜິວເຮົາ ແລ້ວມັນຈະເຮັດໃຫ້ຜົມຂອງເຮົານີ້ມັນງອກອອກມາໄວກວ່າປົກກະຕິເນາະ ເພາະມັນຊຶມເຂົ້າໄວເນາະ. ອັນນີ້ເນາະ ແປ້ງຖູແລ້ວເນາະ ປະມານ ໂຕນີ້ກໍໃຊ້ປະມານ ນວດ ຫຼືວ່າແປ້ງນີ້ຖູປະມານ 2 ຫາ 3 ນາທີເນາະ ແລ້ວກໍປະໄວ້ເລີຍເນາະ ຄິ້ວໄວ້ຈັ່ງຊີ້ເນາະ. ກໍມີແຕ່ເທົ່ານີ້ເນາະ. ໂຕນີ້ແມ່ນຄັນສົນໃຈແມ່ນສາມາດສັ່ງໄດ້ເນາະ. ຂວດໜຶ່ງພຽງ 990 ບາດເນາະ. ຄຸ້ມຄ່າເນາະ ສຳລັບຄົນທີ່ຕ້ອງການແບບເພີ່ມຜົມ ຫຼື ເພີ່ມຄິ້ວເນາະ. ເພາະວ່າກ່ອງໜຶ່ງມັນສາມາດໃຊ້ໄດ້ເດືອນໜຶ່ງ ວ່າເດືອນປາຍພຸ້ນເນາະ. ໂຕນີ້ແມ່ນຈະບໍ່ມີຜົນອັນຕະລາຍອີ່ຫຍັງເນາະ, ປອດໄພ, ຮັບປະກັນວ່າປອດໄພ 100% ເນາະ, ເພາະວ່າມີຜ່ານ ອຢ ເນາະ. ແລ້ວກໍບໍ່ມີຫຍັງເນາະ, ຄັນສົນໃຈກໍສາມາດສັ່ງຊື້ໄດ້ເນາະ. ຄືວ່າເຮົາແນະນຳແຫຼະເນາະ, ຄືວ່າແນະນຳໃຊ້ມື້ໜຶ່ງສອງເທື່ອ ຄືເຊົ້າແລງ, ໃຊ້ສີດບໍລິເວນທີ່ຜົມບາງ, ບໍ່ມີຜົມ, ຄິ້ວບາງ, ໃຊ້ໄປປະມານ 7 ມື້ຫາ 14 ມື້ນີ້ເນາະ, ຈະເຫັນຜົນເນາະ, ຈະເຫັນຜົນ. ກໍມີແຕ່ເທົ່ານີ້ນະ. ຂອບໃຈເດີ. ສຳລັບຄົນທີ່ສົນໃຈກໍສາມາດສັ່ງຊື້ໄດ້ເນາະ.